ມື້ນີ້ຂ້ອຍກໍຈະມາເວົ້າເລື່ອງໂຊເຟີໂດຍສານ ບໍ່ວ່າແຕ່ລົດເມໃຫຍ່ ຫຼື ລົດຕູ້ນ້ອຍເນາະ ທຸກໆຄົນທີ່ໂຊເຟີໂດຍສານຂຶ້ນເໜືອລົງໃຕ້ເນາະ. ບາງຄົນຈັ່ງແມ່ນມັກໄດ້ ບາງຄົນຈັ່ງແມ່ນມັກຍາມມັກມາມ ບໍ່ຮູ້ວ່າຕົວເອງຊິຕາຍຕອນໃດເນາະທຸກຄົນ. ຕ່າງເຄື່ອງກໍຕ່າງແທ້ຕ່າງວ່າ ຜູ້ໃດມາຝາກກໍເອົາໝົດ ງອຍຢູ່ຫຼັງຄາຈົນສວດຈົນລົ້ນເນາະ ຈົນຊິປີ້ນກັບບ່ອນ. ແລ້ວຄົນໂດຍສານຫັ້ນນະ ແຮ່ງເຕັມແຮ່ງເອົາ ແຮ່ງຂັດແຮ່ງຈີບ ແຮ່ງເຕັມແຮ່ງຍັດກັນໃສ່ເນາະ. ບາງຄົນຈົນໄດ້ນອນຢູ່ຕາມພື້ນ ຊິໄປຂີ້ໄປຍ່ຽວ ບັດເຂົາຈອດຕອນໃດ ໄດ້ຢຽບໄດ້ຄານກັນໄປ ພວກເຈົ້າກໍຈະຈາດຕາຍໄກເກີໄກແດນ. ຮູ້ວ່າມັນເຕັມແລ້ວກໍຢ່າເອົາ. ບາງຄົນກໍຈົນເປັນວິນຢູ່ໃນລົດກໍມີ ຈັກຊິຂີ້ຈັກຊິຮາກເນາະ ໄປທາງໃດກໍບໍ່ໄດ້ ໜຶ່ງກໍບໍ່ເປັນ ຄົນເຕັມຈາດເຕັມຕາຍ. ບາງຄົນຊື້ປີ້ແທ້ໆ ຈົນໄດ້ຢືນໝົດຄືນ ໄດ້ນັ່ງຕັ່ງໝົດຄືນ ນອນກໍບໍ່ໄດ້ນອນ ລົດແມ່ນລົດຕຽງນອນ ແຕ່ບໍ່ໄດ້ນອນໝົດຄືນເນາະ. ຕັ້ງແຕ່ບ່ອນຂຶ້ນຈົນຈ້ຳບ່ອນລົງ ນັ່ງຕັ່ງຢູ່ໝົດຄືນ ຢືນຕັ່ງຢູ່ໝົດຄືນ ລົດຕຽງນອນ ແຕ່ບໍ່ໄດ້ນອນເນາະ. ພວກເຈົ້າກໍຢ່າໂພດຢ່າເຫຼືອຫຼາຍ ເຮັດອັນໃດກໍມື່ນຕາເບິ່ງແດ່ເນາະ. ບໍ່ມີສະມາຄົມຫວາ ບໍ່ມີກົດລະບຽບຫວາເນາະ. ອັນການສັນຈອນ ຂຶ້ນເໜືອລົງໃຕ້ ໄປໆມາໆ ລະຫວ່າງພວກໂດຍສານເນາະ ຂັບລົດເມ ຫຼື ລົດຈິບລົດຕູ້ເນາະ ທີ່ວ່າລົດໂດຍສານຮັບຄົນເຂົ້າຄົນອອກ ຮັບຄົນຂຶ້ນຄົນລົງເນາະ. ລຸກນະຄອນຫຼວງມາບ້ານນອກບໍ ຫຼືວ່າລຸກບ້ານນອກໄປນະຄອນຫຼວງບໍ ໄປເໜືອໄປໃຕ້ເນາະ ໄປຈີນໄປລາວ ໄປທາງໃດກໍແລ້ວແຕ່ ໂດຍສະເພາະໂດຍສານ ແມ່ນເປັນຕົ້ນແມ່ນລົດເມເນາະ ລົດເມນ້ອຍ ລົດເມໃຫຍ່ເນາະ ລົດຕູ້ຈັ່ງຊີ້ ຮັບໂດຍສານຂຶ້ນລ່ອງລົງເໜືອລົງໃຕ້ເນາະພີ່ນ້ອງ. ພວກເຈົ້າກໍຢ່າໄປໂພດໄປເຫຼືອຫຼາຍ ຄັນມັນເຕັມຈາຫຼາຍກໍຢ່າເອົາເນາະ. ເລື່ອງລົດລາງພາຫະນະເຮົານີ້ນະ ບໍ່ຮູ້ວ່າມັນຊິເປມັນຊິເພຕອນໃດ ມັນໄປໄວຫຼືໄປຊ້າ ເຄື່ອງຈັກເຄື່ອງຍົນ ບໍ່ແມ່ນຄົນກິນເຂົ້າເນາະພີ່ນ້ອງ. ຈັກມັນຈະເອົາໃຈເຮົາບໍ່ເອົາໃຈເຮົາ ຫຼືວ່າເປັນນຳເຮົາເອງຄອບຄຸມ ເຄື່ອງຈັກບໍ່ຮ້ອນກໍມີເນາະ. ການເກີດອຸບັດຕິເຫດບໍ່ມີໃຜເວັ້ນສະຈາກໄດ້ ນັບແຕ່ຄູບາລົດກໍຍັງຕ່ຳ. ສະນັ້ນແລ້ວທຸກໆຄົນຕ້ອງມີສະຕິ ເວລາຂັບລົດໄປ ເບິ່ງແມ້ພວກເຈົ້າ ມີບາງຄົນຍັງປະໝາດ ລົດພວງລົດລາກມານີ້ ແຊງທາງໂຄ້ງກໍມີເນາະ ລົດເມ ບາງບຸກຄົນເນາະ ຕາມທີ່ເຮົາເຄີຍຂີ່ເຄີຍມານຳເນາະ. ສະນັ້ນແລ້ວຢຸດ ພວກເຈົ້າຢ່າເຮັດ ຢ່າເຊື່ອໃຈເຄື່ອງຈັກເຄື່ອງລານເນາະ. ມັນບໍ່ແມ່ນຄົນກິນເຂົ້າ ມັນບໍ່ຮູ້ ມັນບໍ່ປາກ ມັນບໍ່ເວົ້າ ເວົ້າເລື່ອງລົດເລື່ອງລາງ ເວົ້າເລື່ອງພາຫະນະ. ທຸກໆຄົນຈົ່ງມີສະຕິ ການເດີນຊອກເດີນທາງ ໄປບໍ່ໄດ້ກໍປ່ຽນກັນ ໃຫ້ຜູ້ອື່ນຂັບແທນເນາະ. ໂຊເຟີຕ້ອງມີສອງຄົນ ສະນັ້ນແລ້ວມັນຈຶ່ງຈະບໍ່ເສຍຫາຍເນາະ. ທຸກໆຄົນວາງເນື້ອເຊື່ອໃຈໄວ້ນຳເຈົ້າໝົດ ຜູ້ໂດຍສານທີ່ໄປນຳ 20 30 ບໍ່ຮູ້ ແລ້ວແຕ່ເຕັມລົດຂອງພວກເຈົ້າເນາະ. ເຕັມໄດ້ສ່ຳໃດເອົາສ່ຳນັ້ນ ບໍ່ຕ້ອງເຊີເກີນເຫດເກີນຜົນ. ເຄື່ອງທີ່ເຂົາເຈົ້າມາຝາກ ກໍຢ່າເອົາໂກ້ຢ່າເອົາຍ່ອງ ຈົນວ່າລົ້ນ ຈົນວ່າເຫຼືອ ຈົນວ່າໄປທຸກໄປຕຳເອົາຕົ້ນໄມ້ກາງຊອກກາງທາງ ກະຜ່ອນແດ່ກະຫຼຸດແດ່ ເຫັນບໍ່ທີ່ມັນເສຍຫາຍ ລົດເມປີ້ນນີ້ເຫັນບໍ່ເນາະ. ຄົນຜູ້ດຽວເນາະ ໂຊເຟີຜູ້ດຽວ ຄົນເປັນສິບເປັນຊາວ 30 40 ເປັນຮ້ອຍເປັນພັນ ຊິມາເສຍຫາຍນຳຕົວເອງຜູ້ດຽວ. ບາງຄົນກໍຕາຍ ບາງຄົນກໍເຈັບເນາະ. ມັນເປັນໄປແລ້ວມັນຍາກ ອັນນັ້ນແຫຼະເຂົາວ່າ ມັກມາມ ມັກຍາມ ມັກໄດ້ແຕ່ຕົວເອງເນາະ. ຮູ້ວ່າມັນເຕັມແລ້ວກໍເຊົາ ຮູ້ວ່າມັນເບົາແລ້ວກໍໄປເນາະ. ບໍ່ແມ່ນວ່າແຮ່ງໜັກແຮ່ງເອົາ ແຮ່ງເຕັມແຮ່ງເອົາ ຫຼັງຄາຈົນສວດຈົນລົ້ນ ສວດຈຸ້ມກຸ້ມ ໄປຕົບໝາກລຳໄຍ ໝາກມີ້ ໝາກມ່ວງ ຜູ້ໃດລະແມ່ນຢູ່ຕາມຖະໜົນຫົນທາງ ລະແມ່ນເຫັນແຕ່ງ່າໄມ້ຫັກໄປກຸ້ນໆເນາະ. ຄັນບາງທີ່ບາງບ່ອນ ຄັນເສັ້ນທາງແຄບ ຍາມເວລາຫຼີກກັນກັບລົດໃຫຍ່ ລົດບັນທຸກ ລົດພວງເນາະ ປານນັ້ນພວກເຈົ້າກໍຍັງເອົາ ກໍຈະຄວນເບິ່ງແດ່ ເຕັມແລ້ວກໍພໍ ໜັກແລ້ວກໍເຊົາເນາະ ເປັນມາແລ້ວມັນຍາກເນາະ. ອັນນີ້ບໍ່ແມ່ນຂ້ອຍຕັ້ງເວົ້າໃດເນາະ ບາງບຸກຄົນໂຊເຟີນີ້ຈັ່ງມັກໄດ້ ຈັ່ງມັກຍາມແທ້ເນາະ. ກໍຄືຂ້ອຍລຸກຊຽງຂວາງມາມື້ນັ້ນ ມານຳລົດຕູ້ນ້ອຍເນາະ ລົດເມນ້ອຍທຳມະດາເນາະ. ຈະວ່າແນວໃດ ຂ້ອຍນະກັບເມຍຂ້ອຍ ບໍ່ໄດ້ນອນໝົດຄືນ. ລົດແມ່ນລົດຕຽງນອນເນາະ ແຕ່ມັນບໍ່ໄດ້ນອນ ນັ່ງຕັ່ງຢູ່ໝົດຄືນ ນັ່ງກໍບໍ່ເປັນຕານັ່ງ ນັ່ງຄົດນັ່ງຄູ່ຢູ່ເນາະ. ແຮ່ງເຕັມແຮ່ງເອົາ ແຮ່ງເຕັມແຮ່ງຍັດ ແຮ່ງເຕັມແຮ່ງຈີບກັນໃສ່ເນາະ. ມື້ອື່ນຈັ່ງໄປໃໝ່ກໍໄດ້ ມື້ອື່ນຈັ່ງເອົາກໍໄດ້. ຂ້ອຍນີ້ນະຊື້ປີ້ແທ້ໆ ບັດສຸດທ້າຍ ຮອດລອບຂ້ອຍຈະຂຶ້ນ ເຊື່ອຂ້ອຍນັ່ງຢູ່ກາງເຄິ່ງ ເຊື່ອຂ້ອຍຢືນຢູ່ກາງເຄິ່ງຫັ້ນ ຜູ້ອື່ນແມ່ນໄດ້ນັ່ງຕັ່ງໝົດ. ຕາຍ ຂ້ອຍວ່າຄັນບໍ່ໄດ້ນັ່ງນຳເມຍຂ້ອຍ ຂ້ອຍບໍ່ໄປໃດ ເຊື່ອແຍກກັນນັ່ງແນວນີ້ ຂ້ອຍຈະລົງເອົາເງິນຂ້ອຍຄືນໃດ ຈຳເປັນແມ່ນໃຫ້ຂ້ອຍໄປນັ່ງຢູ່ທາງໜ້າ ແນວນັ້ນກໍແນວເຮັດໃດເນາະ. ເດີ ອັນນີ້ຝາກເຕືອນໂຊເຟີບາງບຸກຄົນເນາະ ບໍ່ວ່າແຕ່ລົດໂດຍສານ ຄິວລົດສາຍໃຕ້ ຈະໄປໃຕ້ ບໍ່ວ່າແຕ່ຈະໄປສາລະວັນ ອັດຕະປື ປາກເຊ ປາກຊ່ອງ ທາງໃດກໍຢ່າ ຫຼືວ່າຈະເປັນໂຊເຟີໂດຍສານທາງເໜືອ ສາຍເໜືອເນາະ ຈະຂຶ້ນຫຼວງພະບາງ ຊຽງຂວາງ ຫົວພັນບໍເນາະ ໄປຜົ້ງສາລີ ອຸດົມໄຊ ບໍ່ແກ້ວບໍ ຈັ່ງຊີ້. ຄັນເຕັມແລ້ວພວກເຈົ້າກໍຫຼຸດຜ່ອນລົງແດ່ເນາະ ບໍ່ວ່າແຕ່ຈະເປັນຮັບສິນຄ້າທີ່ລູກຄ້າມາຝາກ ຫຼືວ່າຈະເປັນຜູ້ໂດຍສານຈະຂຶ້ນລົດເນາະ ຄັນເຕັມແລ້ວກໍພັກ ຄັນເຕັມແລ້ວກໍເຊົາ ຢ່າເອົາ ມື້ອື່ນໃຫ້ເຂົາໄປຕໍ່ ບໍ່ໄດ້ໄປມື້ນີ້ ມື້ອື່ນເຂົາກໍຕ້ອງໄປເນາະ. ສະນັ້ນແລ້ວຫຼຸດຜ່ອນແດ່ທຸກຄົນເນາະ ເປັນມາແລ້ວມັນຍາກ ບໍ່ແມ່ນອັນໃດດອກເນາະ ບໍ່ແມ່ນຂ້ອຍຈະໄດ້ເສຍເງິນຕາມພວກເຈົ້າ. ສິ່ງທີ່ຂ້ອຍເວົ້ານີ້ ຂ້ອຍອີ່ຕົນສົງສານຄົນທີ່ເສຍຊີວິດ ແລະ ລະຫວ່າງພວກຄອບຄົວເຂົາເນາະ. ຮຽນຈົບມາຄັກແນ່ ບາງຄົນກໍມີທຸລະກິດໃຫຍ່ ບາງຄົນກໍ ທຸກໆຄົນບໍ່ມີໃຜຢາກເກີດ ບໍ່ມີໃຜຢາກເປັນ ບໍ່ມີໃຜໝາຍຄວາມວ່າຢາກຕາຍ. ສິ່ງທີ່ມັນເປັນໄປແລ້ວກໍເສຍໃຈໄປນຳເຂົາ ຖືກລູກຫຼານເຮົາກໍຄືກັນເນາະພີ່ນ້ອງ. ຜູ້ໃດກໍມີຄວາມເສຍໃຈເນາະ ເລື່ອງເງິນເລື່ອງຄຳນັ້ນແທ້ ເຮີດເທົ່າໃດກໍບໍ່ວ່າເນາະ ໜ້າລູກເຮົານີ້ສຳຄັນກວ່າເງິນກວ່າຄຳເນາະພີ່ນ້ອງເນາະ. ເອົາ ສ່ຳນີ້ແຫຼະຄລິບນີ້ເດີ ຝາກເຕືອນເຖິງໂຊເຟີລົດເມບາງບຸກຄົນ ແລ້ວກໍຢາກຝາກເຖິງໄປຫາບັນດາພາກສ່ວນທີ່ກ່ຽວຂ້ອງ ທີ່ວ່າມີຄວາມຮັບຜິດຊອບລົດໂດຍສານ ບໍ່ວ່າແຕ່ໂຊເຟີຕ່າງໆ ການຂຶ້ນເໜືອລົງໃຕ້ ສາຍເໜືອຫຼືສາຍໃຕ້ ສາຍໃຕ້ຫຼືສາຍເໜືອ ໂດຍສະເພາະໂດຍສານ ແມ່ນໃຫ້ເບິ່ງກວດກາເບິ່ງໜັກແໜ້ນກວ່ານີ້ພີ່ນ້ອງ. ບໍ່ວ່າແຕ່ສະມາຄົມ ຕ້ອງເບິ່ງໃຫ້ເປັນຫູເປັນຕານຳກັນເນາະ ເປັນແລ້ວມັນຍາກ ຄັນໃດເຕັມລະໃຫ້ລົງແດ່. ເຄື່ອງສິນຄ້າທີ່ລູກຄ້າມາຝາກ ຢ່າເອົາເສີຫຼາຍ ເກີນເຫດເກີນຜົນ ສ່ວນໃດສ່ວນໜຶ່ງໄປໄດ້ ພໍມາໄດ້ເນາະພີ່ນ້ອງ ມັນຈັ່ງຊິດີເດີ. ເອົາ ສ່ຳນີ້ລະທຸກຄົນ.